ເສນາບຸນ ນັກມວຍຂອງພຸດທະພອນ ເຊີນ. ສຳລັບມວຍຄູ່ທີ 5 ໃນມື້ນີ້ ເປັນການແຂ່ງຂັນໃນລຸ້ນນ້ຳໜັກ 53 ກິໂລ. ນັກມວຍໃນມຸມສີແດງ ປັດຈຸບັນນີ້ພ້ອມແລ້ວ. ຂໍສຽງຕົບມືດັງໆໃຫ້ກັບ ເພັດສາຄອນ ເພັດສາຄອນ. ແລະ ສຳລັບຄູ່ຕໍ່ສູ້ໃນມຸມສີຟ້າ ນ້ຳໜັກຕັ້ງເຊົ້ານີ້ເທົ່າກັນ 53 ກິໂລກຣາມ. ຂໍສຽງຕົບມືດັງໆໃຫ້ກັບເພັດພັນແທ້ ບກສ. ກັບເຂົ້າມາຄູ່ທີ 5 ທ່ານຜູ້ຊົມ ເດີນທາງເຖິງຄູ່ 5 ໃນລາຍການ. ແຕ່ລາຍການທີ 4 ຈາກ ຄຳໄຊ ເສນານຸນ ໃນລາຍການທາງນີ້ ສຸພະວັດ ເກັ້ງເກີດ ວຽງໄຊ ເມືອງໄຊ ລູກໂຂງ ທາງສະພາ. ປະທານເຕັກນິກ ອາຈານສຸ ອາຈານນິທອງ ສຸດນິຍົມ ປະທານເຕັກນິກ. ສ່ວນມຸມແດງ ກໍຄືທາງດ້ານ ເພັດສາຄອນ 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 ນິຕິທາ ທ້າວບຸນຫຼາຍ ມະຫາເສນາ ອາຍຸ 15 ປີ ທຸກທີກໍໄດ້ 2016 ເສລີ ຍັງເປັນນັກຮຽນຢູ່ ຜູ້ຝຶກສອນອາຈານຊົມດີ ເທດສາລອງ ມາຈາກຄ້າຍມວຍ ເພັດສາຄອນ ຈາກບ້ານດອນບົກຄຸກ ເມືອງໄຊຊະນະ ນະຄອນຫຼວງ. ສຳລັບມຸມຟ້າ ກໍຄືທາງດ້ານ ເພັດພັນແທ້ ກະຊວງປ້ອງກັນຄວາມສະຫງົບ ອາຍຸ 17 ປີ ຊື່ແທ້ວ່າ ທ້າວ ບຸນທັນ ຄຳປະຕິ ອາຍຸ 17 ປີ ສະຖິຕິການແຂ່ງຂັນ 27 ຄັ້ງ ຊະນະ 20 ເສຍ 7 ຄັ້ງສຸດທ້າຍເສຍໃຫ້ຄູ່ຕໍ່ສູ້ມາ. ຜູ້ຝຶກຊື່ອາຈານແສງຈັນ ສະມຸດສາ ຝຶກຊ້ອມທີ່ກົມກິລາ ປກສ ສາມາດເຂົ້າ ບ້ານຢູ່ປັດຈຸບັນ ບ້ານນາສາມໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ມວຍຄູ່ນີ້ພົບກັນໃນນ້ຳໜັກ 53 ກິໂລ. ຂອບໃຈທຸກຄົນທີ່ໃຫ້ກຳລັງໃຈ ທີ່ຕິດຕາມຊົມມວຍໃນມື້ນີ້ເນາະ. ທຸກໆອາທິດເຮົາຈະຈັດການແຂ່ງຂັນສອງຄັ້ງ ທຸກໆອາທິດ. ຢ່າລືມຕິດຕາມຊົມລາຍການມວຍສືບສານຕຳນານມວຍລາວ. ປະທານຈັດການແຂ່ງຂັນໂດຍທ່ານ ວັນເດດ ແກ້ວວິພັນ ປະທານສະໂມສອນສົ່ງເສີມມວຍອາຊີບນະຄອນຫຼວງ ທ່ານ ວັນເດດ ແກ້ວວິພັນ ແລະ ປະກົບຄູ່ໂດຍອາຈານ ບຸນເງິນ ສິດຄຳຄູນ ອາຈານ ບຸນເພັງ ສິລິວັນ. ຫົວໜ້າຄ້າຍທ່ານໃດຕ້ອງການຈະສົ່ງນັກມວຍເຂົ້າຮ່ວມແຂ່ງຂັນເນາະ ຂໍໃຫ້ແຈ້ງຈຸດປະສົງ ແລະ ຕິດຕໍ່ກັບອາຈານ ບຸນເງິນ ສິດຄຳຄູນ ອາຈານ ບຸນເພັງ ສິລິວັນເນາະ. ຫຼາຍໆຄ້າຍນະຄອນຫຼວງ ຢູ່ນະຄອນຫຼວງ ແລະ ຫຼາຍໆຄ້າຍຢູ່ຕ່າງແຂວງເນາະ ແຈ້ງຈຸດປະສົງມາເລີຍ ຈະສົ່ງນັກມວຍເຂົ້າແຂ່ງຂັນ ແຈ້ງມາເນາະ. ນະຄອນຫຼວງມີຫຼາຍຄ້າຍ 30 ກວ່າຄ້າຍ ຄ້າຍດັງໆເນາະ ບໍ່ວ່າຈະມາຈາກຄ້າຍລູກບ້ານດຸ່ງນີ້ກໍມີນັກມວຍດັງຫຼາຍ ຈາກຄ້າຍສະໂມສອນຄຳສິງ ຈາກສະໂມສອນ ມສ ໄທນ້ອງ ຈາກຂວັນໃຈສີໂຄດ ທ່ານ ສຸພັດຕາ ສີໄຄທົງ ຈາກຄ້າຍຕຸ້ຍ ສ ທອງຄຳ ໂຄກບ້ານໂພນສະຫງ່າ ຈາກຄ້າຍ ສ ສຸນທຳ ບ້ານໂຄຄຳ ອາຈານພູໂຂງ ຄຳສຸພອນ ຈາກຄ້າຍສິດຈັນເພັງ ບ້ານໂນນສະຫງ່າ ໂຄກສະອາດ ຈາກຄ້າຍ ປກສ ສະໜາມມ້າ ຈາກກອງທັບ ໃຫ້ປະຊາຊົນກໍໄດ້ໃຊ້ ເອົາລະ ເອົາພຽງໃຈ ຜູ້ມາ ຢູ່ໃນພິກັດນ້ຳໜັກ 53 ກິໂລກຣາມ ສີ່ຄູ່ທີ່ຜ່ານໄປມັນ ເອົາ ວຽງຈັນ ຄົງມີມາໄດ້ສ້າງຄວາມຫວັງໃຫ້ກັບແຟນມວຍຂອງເຮົາໄດ້ຫຼືບໍ່? ສີແດງເພັດສາຄອນ ເພັດນະຄອນ ສີຟ້າ ເພັດພັນແທ້ ປກສ ເພັດຕັດ ເພັດຜູ້ນຳ ຫຼືວ່າເພັດໃຫ້ທຸກຄົນຕ້ອງການ. ເປັນຄວາມແພ້ງານໄປ ມັນເປັນຈັງຫວະຢູ່ ໄດ້ມາໄດ້ກັນຄືນ ໄດ້ ຜູ້ຊະນະກໍຕີເຂົ້າຕົວ ເປັນສາມເອົາ ອາດຈະແກ້ເຂົ້າມາ. ເຂົ້າໄປທີ່ຊ້າຍ ເພັດພັນແທ້ ເພັດພັນແທ້ ຫາວ່າຂອງແທ້ຂອງເພັດເລີຍພີ່ນ້ອງ ເອີຍ ເຂົ້າໄປ ເຂົ້າໄປ ອາວຸດຍັງບໍ່ຫຼາກຫຼາຍ ເປັນຕົ້ນຍົກທີໜຶ່ງຂອງມວຍຄູ່ທີຫ້າ ເບິ່ງຈັງຫວະໃນເມືອງວຽງກັນຢູ່ ເບິ່ງສາຍຕານັ້ນທັກທາຍສະບາຍດີ ລະຫວ່າງເຈົ້າບ້ານຂອງຜູ້ນຳໄຊຍອງ ຫົວເຂົ້າໄປ ຫົວຄືນ ໄດ້ບໍ່? ເວລານີ້ໄທເອັສ ຂອງເດຊະກິດ ເອົາໃຈກຳມະການ ຢ່າຊົນໄປຕ້ອງຫຼາຍ ທີ່ໄດ້ດີ ເອົາໄດ້ອອກໄປ ອາວຸດເຂົ້າໄປ ວົງຈັນໃນນ້ຳໜັກ 53 ກິໂລ ເພັດສາຄອນ ເພັດນະຄອນ ມາຈາກຄ້າຍເພັດນະຄອນ ບ້ານດອນກະພຸກ ພົບກັບເພັດພັນແທ້ ປກສ. ຕີຕໍ່ເລກ ຕີຕໍ່ເລກແລ້ວ ປາຍຍົກ ປາຍຍົກ ໄປໄວ ໄດ້ດອກນີ້ດີ ເອົາໄປ ໄປ ໄປ ໄດ້ບໍ່ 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 ເອົາ. ໜ້າສົນໃຈທ່ານຜູ້ຊົມ ສີ່ຄູ່ຜ່ານໄປ ມຸມແດງຊະນະລວດເລີຍ. ໂອ້ໂຫ ວັນນີ້ຂຶ້ນມຸມແດງແລ້ວບໍ່? ສີ່ຄູ່ຜ່ານໄປ ມຸມແດງຊະນະລວດເລີຍສີ່ຄູ່. ໂອ້ໂຫ ເພາະວ່າຄູ່ທີຫ້ານີ້ ມຸມແດງວ່າ ມຸມຟ້າຈະແກ້ຕົວໄດ້ບໍ່? ມຸມສີຟ້າ ຄືເປັນພັນແທ້ ຊະນະຄະແນນໄປສາມ ຊະນະນັອກໄປໜຶ່ງ ແປ້ງປະຈຳເວທີ ເຮັດວຽກໄປໜຶ່ງນະ ຖ້າໄປຖ່າຍໄກໆ ມັນໄມ່ໜ້າສົນໃຈໄງ. ມາໄກຊິໄດ້ຍິນເນາະ. ເຮົາຢືນ ຍັງອີກຄູ່ໜຶ່ງເນາະ ຄູ່ໜຶ່ງ ຕໍ່ໄປ 60 ກິໂລ ອາຈານໄຊເດີ ໂອ້ ໂທລະສັບຫາຍເລີຍ. ເຂົາໄມ່ດູແດງກໍດູນ້ຳເງິນ ຊະນະໂດຍດີຄັບເດີ ຄູ່ຕໍ່ໄປ ໃສ່ສຳຄັນເດີ ໃຫ້ຜູ້ຊົມທັງສີ່ ສ້າງໃຫ້ຕີໄວ້ແລ້ວ ເປັນທີ່ຕ້ອງຕີ ອາຈານເປເປ້ ວັນນີ້ເກືອບມາສາຍຫົວ ສ້າງຂະໜາດມືຕີເລີຍ. ອາຈານສີກ່ຽວ ໂອ້ ສີກ່ຽວ ເຕັມໃຈສີກ່ຽວ ອາຈານຕ້ອງໂອ້ເດີ ສີກ່ຽວ ຈິງໂຈ້ ທຸກຄົນຈິງໂຈ້ເດີ ສີກ່ຽວເດີ. ຖ້າຢ່າງນັ້ນໄມ່ ໃຊ້ຢ່າງນີ້ກໍໄດ້ ວ່າໄປສີ່ຄູ່ຕົວແດງຊະນະລວດເລີຍ. ເອົາລະ ຄູ່ຫ້າ ເພັດພັນແທ້ ມຸມຟ້າ ມຸມສີຟ້າ ຈະຊະນະຫຼືບໍ່? ຕ້ອງຖາມກັນວ່າ ເພັດສາຄອນຈະໃຫ້ຊະນະຫຼືບໍ່? ມຸມສີແດງຈະເປັນຜູ້ໃຫ້ຄຳຕອບ. ເອົາລະ ເມື່ອກີ້ນີ້ຍົກທັກທາຍສະບາຍດີ ຍົກທີສອງເລີ່ມຕົ້ນແລ້ວ ແພ້ແລ້ວ ແຕ່ວ່າພາດລົງໄປ ເພັດສາຄອນ ເພັດພັນແທ້ ເພັດສາຄອນ ເພັດພັນແທ້ບໍ່? ເພັດສາຄອນ ເພັດນະຄອນ ມີແຕ່ເພັດກັບເພັດ ເພັດກັບເພັດ ເຂົ້າໄປຫາປັກຄອນແຂ່ງກັນ. ຄູ່ເນາະ ແລະ ອີກໜຶ່ງຄູ່ ລຸ້ນນ້ຳໜັກ 60 ກິໂລກຣາມ. ຄູ່ຕໍ່ໄປຈະເປັນສຸກສາຄອນ ຂວັນໃຈ ຫຼັກ 11 ພົບກັບ ສິງຄວັນ ສ ຊຽງສານຝັນ. ຢ່າລືມທ່ານຜູ້ຊົມເດີ ພວກເຮົາ ທາງດ້ານຂອງຈັດແຂ່ງຂັນກິລາ ຈັດແຂ່ງຂັນກິລານີ້ ເພື່ອເປັນການເປີດໂຕຢ່າງເປັນທາງການຕໍ່ສະໜາມມວຍ ສະໜາມມວຍຫົກ ເພື່ອເປັນການເປີດໂຕສະໜາມມວຍ ແລະ ສະໜາມຊ້ອມໄກ່ ສະໜາມບານເຕະ ສະໜາມເປຕັງເນາະ ໃນເຄືອ ໃນຄວາມຮັບຜິດຊອບຂອງທາງທ່ານ ວັນນະເດດ ແກ້ວວຽງຄຳ ຜູ້ອຳນວຍການຮັບຜິດຊອບ ທີ່ວ່າໄດ້ເປີດໂຕສະໜາມມວຍຢ່າງເປັນທາງການ ແລ້ວກໍມີການແຂ່ງຂັນກິລາມວຍໃນມື້ນີ້ ເປີດສະໜາມ ກໍຄືລາຍການສືບສານຕຳນານມວຍລາວມື້ນີ້ ວ່າຜ່ານໄປແລ້ວສີ່ຄູ່ ເດີນທາງມາເຖິງຄູ່ທີຫ້າ. ສຳລັບສະໜາມກິລາມວຍແຫ່ງນີ້ ວ່າຄົບວົງຈອນເນາະ ເປັນສະໜາມກິລາມວຍທີ່ວ່າມາດຕະຖານ ບ່ອນນັ່ງສະດວກສະບາຍ ສະຖານທີ່ກວ້າງຂວາງ ເຢັນສະບາຍ ມີພັດລົມປິ່ນອ້ອມ ເປີດບໍລິການທາງສະດວກສະບາຍ ເຢັນສະບາຍເນາະ ມີຫ້ອງອາຫານ ມີບ່ອນຂາຍເຄື່ອງດື່ມຂອງແກ້ມໄວ້ບໍລິການ ແລະ ພິເສດມີຫ້ອງຂາຍອຸປະກອນກິລາເນາະ ເປັນອຸປະກອນກິລາຂອງໂຕຍິງສະເປຊຽວເນາະ ເອົາມາປັກຫຼັກຂາຍຢູ່ຂອບສະໜາມ ກໍຄືຫ້ອງຂາຍເນາະ ໃຜໃດສົນໃຈອຸປະກອນກິລາໄປຮັບໃຊ້ກັນທີ່ໄດ້ ໃຫ້ເບີຂອງສະໜາມນີ້. ຕອນນີ້ເດີນທາງແຫ່ງງານທີ່ເຂົ້າໄປ ໃນຊ່ວງນາທີສຸດທ້າຍແລ້ວ ເຕະຫົວເຂົ້າໄປແລ້ວ ເອົາຄືນ ເຕະຫົວເຕະ ເຕະໜ້າໄປ ເອົາໄປກ່ອນ ໄປຢູ່ທີ່ແຫ່ງຄອບຄົວ ເປັນການຂອງ ເປັນຕຳແໜ່ງທີ່ທັນທີແລ້ວ. ອ້າວ ໃຫ້ໄປທີ່ບ້ານຂອງກຳມະການໄດ້ອອກມາ. ໄດ້ຍິນສຽງເຈົ້າຮ້ອງໃຫ້ນ້ອງຄັກບາດນີ້ ໂອ້ ເຫັນວ່າຄູ່ນີ້ກໍທັງເພັດທັງແທ້ຈາກຄ້າຍມວຍ ປກສ ນີ້ ເອົາຊະນະໄດ້ໃນຍົກທີສາມ. ຂໍສຽງຕົບມືໃຫ້ນັກມວຍທັງຄູ່. ນັກມວຍທີ່ທຳພິທີຕ້ອນຮັບຜູ້ມາຈະເປັນພິທີມອບຂັນລາງວັນໃນການແຂ່ງຂັນຊະນະໃນຄູ່ນີ້. ໂອ້ ຕ້ອງຍອມຮັບສະພາບເນາະ ເຈີເຂົາໃສ່ຫຼາຍກໍຢາກຍອມຄືກັນ. ຂອບໃຈອາຈານພັນໄຊ ເສນາໂນ ກຳມະການຕັດສິນເວທີ. ຈະເປັນພິທີມອບລາງວັນເນາະ ໄປໄດ້ເຊີນທາງທ່ານໝໍວັນວົງສາ ປະທານທີ່ປຶກສາກິດຕິມະສັກ ຄ້າຍມວຍຕະຫຼາດນ້ຳຫົງ ໃຫ້ກຽດມອບຂັນໃຫ້ກັບນັກມວຍທີ່ໄດ້ຊະນະໃນຄູ່ທີຫ້າ. ຂໍອະນຸຍາດ